ເປີດການແຂ່ງຂັນກິລາດອກປີກໄກ່ ນະຄອນຫຼວງວຽງຈັນພາຣາເກມ 2025 ຢ່າງເປັນທາງການ. ແຂ່ງຂັນສີ່ລາຍການ ມີຫົກພາກສ່ວນເຂົ້າຮ່ວມຊິງໄຊ, ທັງໝົດແມ່ນ 20 ຫຼຽນຄຳ. ໃນນີ້ມີມື້ທຳອິດ ນັກກິລາຈາກນະຄອນຫຼວງວຽງຈັນ ສາມາດຄວ້າໄດ້ໜຶ່ງຫຼຽນຄຳປະເພດດ່ຽວຊາຍ. ການແຂ່ງຂັນກິລາດອກປີກໄກ່ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ໄດ້ເປີດສາກຂຶ້ນຢ່າງເປັນທາງການ ໃນວັນທີ 15 ທັນວາ 2025 ທີ່ເດີ່ນກິລາໃນຮົ່ມໂອລິມປິກປາເຊຍ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານນາງ ຈິນດາ ພົນເຕຊາ ຮອງປະທານສະຫະພັນກິລາດອກປີກໄກ່ແຫ່ງຊາດລາວ, ທ່ານ ລິມ ເສັງຊາຍ ຮອງປະທານສະຫະພັນກິລາດອກປີກໄກ່ແຫ່ງຊາດລາວ, ທ່ານ ກຸຍ ພົນເຕຊາ ຄະນະກຳມະການກິລາດອກປີກໄກ່ແຫ່ງຊາດລາວ ພ້ອມດ້ວຍນັກກິລາ ແລະ ມວນຊົນເຂົ້າຮ່ວມ. ການແຂ່ງຂັນມີສີ່ລາຍການປະກອບມີຄື ປະເພດດ່ຽວຊາຍ, ປະເພດດ່ຽວຍິງ, ປະເພດຄູ່ຊາຍ ແລະ ປະເພດຄູ່ຍິງ. ມີການຊິງຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງທັງໝົດ 20 ຫຼຽນ. ໃນນັ້ນມີຫົກພາກສ່ວນເຂົ້າຮ່ວມຄື ໜຶ່ງ ເຈົ້າພາບນະຄອນຫຼວງວຽງຈັນ, ແຂວງສະຫວັນນະເຂດ, ຄຳມ່ວນ, ອຸດົມໄຊ, ບໍ່ແກ້ວ ແລະ ຫຼວງພະບາງ. ຂ້າພະເຈົ້າຊື່ ທ່ານນາງ ຈິນດາ ພົນເຕຊາ ເປັນຮອງປະທານສະຫະພັນກິລາດອກປີກໄກ່ຄົນພິການແຫ່ງຊາດລາວ ແລະ ກໍໄດ້ຮັບມອບໝາຍເປັນຄະນະຈັດການແຂ່ງຂັນໃນຄັ້ງນີ້ເນາະ. ສ່ວນນັກກິລາຂອງພວກເຮົາໃນການແຂ່ງຂັນໃນຄັ້ງນີ້ກໍມີຢູ່ສີ່ປະເພດການແຂ່ງຂັນ, ນັກກິລາເຂົ້າຮ່ວມທັງໝົດ 18 ຄົນ ເປັນຍິງສີ່ຄົນ. ສ່ວນມື້ການແຂ່ງຂັນຂອງພວກເຮົາຫັ້ນ ແມ່ນຈະດຳເນີນຢູ່ເປັນເວລາ 3 ວັນເນາະ, ນັບແຕ່ມື້ນີ້ເປັນຕົ້ນໄປ ໄປຈົນຮອດວັນທີ 17 ຈະເປັນມື້ມອບຫຼຽນ ແລະ ມື້ ພາກສ່ວນເຮົາມີຫົກແຂວງທີ່ເຂົ້າຮ່ວມການແຂ່ງຂັນຂອງພວກເຮົາໃນຄັ້ງນີ້ ກໍຄືມີນະຄອນຫຼວງ, ຄຳມ່ວນ, ອຸດົມໄຊ, ຫຼວງພະບາງ, ສະຫວັນນະເຂດ ເຈົ້າ. ມີຫົກພາກສ່ວນ ເຈົ້າ. ກໍຄ່ອນຂ້າງ ກິລາດອກປີກໄກ່ຄົນພິການນີ້ເປັນຄັ້ງທຳອິດເນາະ, ກໍໝາຍເຖິງວ່າເປັນຄັ້ງປະຖົມມະລຶກໃນການງານກິລາການແຂ່ງຂັນ, ກໍເປັນຄັ້ງທຳອິດທີ່ເຂົ້າຮ່ວມ ແລະ ມີທີ່ບັນຈຸເຂົ້າຢູ່ໃນກິລາຂອງຄົນພິການຫັ້ນ, ຖືວ່າກໍມີນັກກິລາທີ່ເຂົ້າຮ່ວມຫຼາຍພໍສົມຄວນເນາະ, ກໍຖືວ່າເກືອບຫົກແຂວງ, ກໍຖືວ່າໃນອະນາຄົດຂ້າງໜ້າກໍອາດຈະເພີ່ມຂຶ້ນ ເຈົ້າ. ໃນມື້ທຳອິດຂອງການເປີດສາກແຂ່ງຂັນກໍຄືໃນວັນທີ 15 ທັນວາ 2025 ການແຂ່ງຂັນປະເພດດ່ຽວຊາຍ ຜົນປາກົດວ່າ ນັກກິລາຈາກນະຄອນຫຼວງວຽງຈັນສາມາດຄວ້າໄດ້ໜຶ່ງຫຼຽນຄຳໃນລາຍການນີ້, ສ່ວນຫຼຽນເງິນຕົກເປັນຂອງນັກກິລາແຂວງຄຳມ່ວນ ແລະ ຫຼຽນທອງເປັນຂອງນັກກິລາຈາກນະຄອນຫຼວງວຽງຈັນເຈົ້າພາບເຊັ່ນດຽວກັນ ແລະ ການແຂ່ງຂັນແມ່ນຍັງຈະສືບຕໍ່ໄປຈົນເຖິງວັນທີ 17 ທັນວາຈຶ່ງຈະສຳເລັດ. ເຊິ່ງປະຊາຊົນລາວບັນດາເຜົ່າສາມາດເຂົ້າມາຮ່ວມຊົມຮ່ວມເຊຍ ເພື່ອເປັນກຳລັງໃຈໃຫ້ຄະນະນັກກິລາຄົນພິການລາວ ທີ່ມາຈາກນະຄອນຫຼວງວຽງຈັນ ແລະ ບັນດາແຂວງຕ່າງໆ ໃຫ້ປະສົບຜົນສຳເລັດໃນການແຂ່ງຂັນຄັ້ງນີ້.